ອາຈານຊິພາພວກນ້ອງມາແກ້ຫັດແຕ່ງ ຫຼືວ່າມາສ້າງຄະນານແຕ່ງ ບົດຫັດແຕ່ງທີ່ວ່າຈົບຊັ້ນ ມ.4 ວິຊາພາສາລາວວັນນະຄະດີເນາະ, ເຊິ່ງວ່າຫົວຂໍ້ຂອງມັນມີຢູ່ວ່າ ທຸກວຽກງານຈະປະສົບຜົນສຳເລັດໄດ້ດີ ກໍລ້ວນແຕ່ມາຈາກຄວາມດຸໝັ່ນຂະຫຍັນພຽນຂອງພວກເຮົາ, ດັ່ງຄຳສຸພາສິດທີ່ວ່າ ໃຫ້ຕື່ນດຶກຄືກາ, ຫາກິນຄືໄກ່. ຈົ່ງອະທິບາຍ ແລະ ວິຈານຄຳສຸພາສິດດັ່ງກ່າວ. ຄວາມໝາຍກໍຄືເພິ່ນໃຫ້ເຮົາແຕ່ງບົດອະທິບາຍ ແລະ ວິຈານຄຳສຸພາສິດທີ່ວ່າ ໃຫ້ຕື່ນດຶກຄືກາ, ຫາກິນຄືໄກ່. ຄືທີ່ເຄີຍບອກໄປແລ້ວເນາະວ່າ ກ່ອນທີ່ວ່າເຮົາຈະໄປແຕ່ງບົດຫັດແຕ່ງ ບໍ່ວ່າຈະເປັນອະທິບາຍພິສູດ, ອະທິບາຍວິຈານ ຫຼື ບົດວິເຄາະຕົວລະຄອນ, ບົດອີ່ຫຍັງກໍແລ້ວແຕ່, ເມື່ອເຮົາໄດ້ຫົວຂໍ້ມາແລ້ວ ເຮົາຈະຕ້ອງເຮັດຫຍັງກ່ອນ? ເຮົາຈະຕ້ອງໄປຕີຄວາມໝາຍຂອງຫົວບົດກ່ອນ. ແຕ່ວ່າໂຕນີ້ເນາະ, ຫົວບົດໂຕນີ້ເນາະ ທີ່ວ່າເພິ່ນໃຫ້ມານະ, ໃຫ້ຕື່ນດຶກຄືກາ, ຫາກິນຄືໄກ່, ເພິ່ນກໍໄດ້ຊີ້ແຈງຢູ່ໃນຫົວຂໍ້ໄປແລ້ວເນາະ, ກໍຄືເວົ້າເຖິງຄວາມດຸໝັ່ນຂະຫຍັນພາກພຽນ ແລ້ວກໍການເພິ່ງພາຕົວເອງເນາະ. ແລ້ວສຳລັບຜູ້ໃດທີ່ແບບວ່າໄດ້ຄຳສຸພາສິດມາແລ້ວເນາະ ຫຼືວ່າເຮົາຍັງບໍ່ຮູ້ຄວາມໝາຍຂອງຄຳສຸພາສິດໂຕໃດຫັ້ນນະ, ເຮົາສາມາດໄປຄົ້ນຫາໄດ້ພວກເຮົາເນາະ, ພວກນ້ອງ ພວກນັກຮຽນທັງຫຼາຍເນາະ, ຜູ້ໃດທີ່ວ່າໃຊ້ມືຖື ໃຊ້ໂທລະສັບ ແຕ່ວ່າບໍ່ໃຫ້ໃຊ້ໃນກໍລະນີທີ່ວ່າມັນຜິດ. ຍົກຕົວຢ່າງວ່າ ເວລາທີ່ວ່າເຮົາກຳລັງສອບເສັງຢູ່ໃນຫ້ອງຮຽນ ຫຼືວ່າເວລາທີ່ເຮົາເສັງນັກຮຽນເກັ່ງເນາະ, ແຕ່ວ່າເຮົາສາມາດໃຊ້ໄດ້ໃນການທີ່ວ່າເຮົາຄົ້ນຄວ້າ ເພື່ອຫຍັງ? ເພື່ອໃຫ້ແບບເຮົາຮູ້ວ່າ ຄຳສຸພາສິດໂຕນີ້ເຮົາເຄີຍເສີດມາແລ້ວ, ເຮົາເຄີຍຄົ້ນຄວ້າມາແລ້ວ, ມັນມີຄວາມໝາຍໄປໃນທາງນີ້ເນາະ. ຜູ້ໃດທີ່ວ່າໃຊ້ໂທລະສັບມືຖືແມ່ນສາມາດໄປໂຫຼດແອັບ ChatGPT ເນາະ, ເຊິ່ງວ່າເຊື່ອວ່າທຸກຄົນເຄີຍໃຊ້ເນາະ, ພຽງແຕ່ວ່າໃຫ້ພວກນ້ອງເປີດແອັບນັ້ນຂຶ້ນມາ, ຫຼັງຈາກນັ້ນກໍພິມຫົວຂໍ້ທີ່ເຮົາຢາກຮູ້ໃສ່ເນາະ. ຕົວຢ່າງວ່າ ເຮົາຢາກຮູ້ຄວາມໝາຍຂອງຄຳສຸພາສິດທີ່ວ່າ ໝູເຮັດນາ ໝາກິນເຂົ້າ, ເຮົາກໍຂຽນຄຳວ່າ ອະທິບາຍຄຳທີ່ວ່າ ໝູເຮັດນາ ໝາກິນເຂົ້າ ແລ້ວກໍແຕະລູກສອນເຂົ້າໄປເນາະ, ແລ້ວບາດໜຶ່ງມັນກໍຈະຄົ້ນຫາ ແລ້ວລະບົບມັນກໍຈະອະທິບາຍໃຫ້ເຮົາມາຫຼາຍໆອັນໄປເນາະ. ເຊິ່ງວ່າແນ່ນອນວ່າ ChatGPT ມັນອາດຈະບໍ່ແມ່ນຍຳ 100% ແຕ່ວ່າບາງອັນມັນກໍສາມາດຕີຄວາມໝາຍໃຫ້ເຮົາໄດ້. ຫຼັງຈາກທີ່ວ່າເຮົາເສີດໄປແລ້ວເນາະ, ເຮົາກໍໄປອ່ານ ແລ້ວກໍໄປສັງລວມຄວາມໝາຍລວມຂອງເຮົາ ແລ້ວເຮົາເອົາໄປແຕ່ງໄດ້ເນາະ. ອັນນີ້ແມ່ນຊ່ອງທາງໜຶ່ງທີ່ວ່າຊ່ວຍໃຫ້ເຮົາຮູ້ຄວາມໝາຍຂອງຄຳຕ່າງໆ, ບໍ່ວ່າຈະເປັນບົດກອນ, ຄຳສຸພາສິດ, ຄຳເວົ້າທີ່ເຮົາບໍ່ເຂົ້າໃຈ ຫຼືວ່າເຮົາແບບບໍ່ຮູ້ຄວາມໝາຍຂອງມັນຫັ້ນນະ, ເຮົາສາມາດໃຊ້ແອັບນີ້ໄດ້ເນາະ. ບັດນີ້ເຮົາມາເບິ່ງຄະນານແຕ່ງເນາະ, ອັນນີ້ເປັນຄະນານແຕ່ງເນາະ. ເຊິ່ງວ່າກ່ອນທີ່ວ່າເຮົາຈະແຕ່ງບົດຫັດແຕ່ງໄດ້ໜຶ່ງໄດ້ເນາະ, ເຮົາຕ້ອງໄດ້ສ້າງໂຄງຮ່າງໃຫ້ຕົວເອງກ່ອນ. ສ້າງໂຄງຮ່າງເນາະ ຈະເປັນການຈັດລຽນລຳດັບຂັ້ນຕອນໃນການແຕ່ງ ຫຼືວ່າລຳດັບຄວາມຄິດທີ່ວ່າເຮົາຈະຂຶ້ນອັນໃດກ່ອນ, ເຮົາຈະເວົ້າອັນໃດຕາມຫຼັງເນາະ. ເຊິ່ງວ່າໃນຄະນານແຕ່ງກໍຈະມີຢູ່ສາມພາກສ່ວນຄືເກົ່າເນາະ, ມີຕັ້ງບັນຫາ, ແກ້ໄຂບັນຫາ ແລະ ສະຫຼຸບບັນຫາ. ໃນການຕັ້ງບັນຫາເນາະ, ໂຕນີ້ແມ່ນເຮົາຈະເວົ້າເຖິງຄວາມດຸໝັ່ນຂະຫຍັນພຽນ, ການເພິ່ງພາຕົນເອງທີ່ວ່ານຳໄປສູ່ຄວາມສຳເລັດເນາະ. ເຮົາຈະອະທິບາຍໂຕນີ້ຂະຫຍາຍຄວາມໄປໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍມາຂຽນຫົວບົດຄືນ. ໃນພາກແກ້ໄຂບັນຫາເນາະ, ເຮົາຈະຕ້ອງໄດ້ອະທິບາຍຄວາມໝາຍຂອງຕົວໄກ່ ແລະ ກາເນາະ. ຕົວຢ່າງວ່າ ໄກ່ ແລະ ກາແມ່ນສັດປະເພດໃດ, ມັນຫາກິນແນວໃດ? ເຮົາຕ້ອງອະທິບາຍ. ຕໍ່ໄປເນາະ, ເປັນຫຍັງຈຶ່ງວ່າໃຫ້ຕື່ນດຶກຄືກາ? ອະທິບາຍ. ບາດນີ້ຄຳວ່າຫາກິນຄືໄກ່ ໝາຍຄວາມວ່າແນວໃດ? ໃຫ້ອະທິບາຍ. ຕໍ່ໄປເນາະ, ຄວາມດຸໝັ່ນຂະຫຍັນພຽນນີ້ ມີຄວາມໝາຍວ່າແນວໃດ? ໃຫ້ອະທິບາຍແລ້ວກໍວິຈານໄປນຳ. ຕໍ່ໄປ, ການເພິ່ງພາຕົນເອງມີຄວາມໝາຍວ່າແນວໃດ? ໃຫ້ອະທິບາຍ ແລະ ວິຈານ. ຖ້າພວກເຮົາເປັນຄົນທີ່ຂີ້ຄ້ານ, ຄອຍອາໄສເອື້ອອີງແຕ່ຄົນອື່ນ, ຊີວິດຂອງພວກເຮົາຊິເປັນແນວໃດ? ໂຕນີ້ແມ່ນໃຫ້ອະທິບາຍ ແລ້ວກໍວິຈານໄປນຳ. ແລ້ວມາຮອດຂັ້ນຕອນນີ້ເນາະ, ໂຕນີ້ຈະເປັນຂັ້ນຕອນທີ່ສຳຄັນ. ເພາະວ່າຫຍັງ? ເພາະວ່າໃນການແຕ່ງບົດວິຈານມັນຈະມີຢູ່ສາມລັກສະນະແມ່ນບໍ່? ກໍຄື ໜຶ່ງແມ່ນວິຈານບັນຫາໃດໜຶ່ງທີ່ວ່າຖືກຕ້ອງທີ່ສຸດ, ສອງແມ່ນຖືກແດ່ຜິດແດ່ ແລະ ສາມກໍຄືຜິດໝົດ. ສະນັ້ນເນາະ, ສຸພາສິດໂຕນີ້ເນາະ ເປັນຄຳສຸພາສິດທີ່ວ່າຖືກຕ້ອງທີ່ສຸດ. ຍ້ອນຫຍັງ? ໂຕນີ້ເຮົາກໍຂຽນເຫດຜົນໃສ່. ບາດນີ້ຕໍ່ໄປເນາະ, ຖ້າເຮົາຢາກເປັນຄົນທີ່ດຸໝັ່ນຂະຫຍັນພຽນ ແລະ ມີຄວາມຮັບຜິດຊອບຕໍ່ຕົນເອງ, ເຮົາຕ້ອງເຮັດແນວໃດ? ແລ້ວກໍໃຫ້ອະທິບາຍ. ແລ້ວກ່ອນທີ່ເຮົາຈະສະຫຼຸບບັນຫາ, ເຮົາກໍຕ້ອງບໍ່ລືມຂຽນຫົວບົດຄືນເນາະ.ບາດນີ້ພາກສະຫຼຸບບັນຫາແມ່ນ ເຮົາຈະສະຫຼຸບຄືນ ຜົນຂອງຄວາມດຸໝັ່ນ ແລ້ວກໍການເພິ່ງພາຕົນເອງວ່າມັນມີຜົນດີແນວໃດ ແມ່ນເຮົາຈະສະຫຼຸບຄືນແບບຫຍໍ້ໆ. ຫຼັງຈາກນັ້ນກໍສະແດງຄວາມຄິດເຫັນຕໍ່ກັບຫົວບົດ ແລະ ສຸດທ້າຍເຮົາກໍຂຽນຫົວບົດທີ່ວ່າເຮົາໄດ້ນັ້ນຂຶ້ນມາ. ອັນນີ້ເປັນພຽງໂຄງຮ່າງເນາະ. ສຳລັບບົດແຕ່ງຕົວຈິງແມ່ນມີແລ້ວ ແຕ່ວ່າອາຈານຈະບໍ່ອ່ານ ເພາະວ່າຖ້າອ່ານໄປລະຄລິບນີ້ມັນຈະຍາວເກີນໄປເນາະ. ເຖິງວ່າອາຈານຈະລົງໄວ້ໃນກ່ອງຄອມເມັນເນາະ. ສຳລັບຜູ້ໃດທີ່ວ່າແຕ່ງເປັນແນວໃດ ຫຼືວ່າແຕ່ງໄດ້ຫຼາຍໄດ້ໜ້ອຍສ່ຳໃດ ແມ່ນສາມາດຄອມເມັນມາລົມກັນໄດ້ເດີ້.